ບາງຮອບຕະຫຼາດງາມຂ້ອຍເອົາຮອດ 100 ຫຼຽນເນາະ, ບາງຮອບ 100 ປາຍເນາະ. ຖ້າວ່າຕະຫຼາດມັນຂີ້ຮ້າຍແທ້ໆເນາະ, ຂາດທຶນ 100 200 ຂ້ອຍກໍພັກເນາະ, ຫຼືວ່າເທົ່າທຶນເຮົາກໍພັກເນາະ. ການເຂົ້າໄປເທຣດທຸກຮອບນີ້ ຂ້ອຍກໍບໍ່ບວກທຸກຮອບໃດ໋, ຍອມຮັບວ່າບໍ່ບວກທຸກຮອບເນາະ, ແຕ່ໃນຮອບນີ້ເຮົາເສຍຕາມເປົ້າ ເຮົາກໍພັກກ່ອນເນາະ, ໄດ້ກຳໄລເຮົາກໍພັກເນາະ. ມາ ເປົ້າໄດ້ເປົ້າເສຍທີ່ວ່າມັນຊັດເຈນເນາະ. ໂອເຄ ສາມແດງນີ້ມີໂອກາດຂຶ້ນຂຽວໄດ້ເນາະ, ແຕ່ວ່າເຮົາຍັງບໍ່ທັນອອກເທື່ອເນາະ, ຍັງບໍ່ທັນອອກເທື່ອ. ທີ່ຜ່ານມາທຸກຄົນເນາະ ຕາມທີ່ເບິ່ງນີ້ກະເນາະ, ຖ້າວ່າມັນເປັນເທຣນນີ້ ອາດຈະເທຣດຕາມສີກໍມີກຳໄລຢູ່ເນາະ, ເປັນແດງກົດຂາຍ ເປັນແດງກົດຂາຍ ຂຽວກົດຊື້ ຂຽວກົດຊື້ ຂຽວກົດຊື້ເນາະ, ກໍໜ້າຈະມີກຳໄລເນາະ ຖ້າວ່າມັນອອກຕາມສີຫຼາຍໆແບບນີ້. ດຽວເບິ່ງກຣາຟຂອງອີເທີຣຽມເນາະ. ໂອ້ ບໍ່ງາມ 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 ອີເທີຣຽມ. ດອດຄອຍກໍບໍ່ມັກເນາະ, ດອດຄອຍບໍ່ມັກ. ໂຊລານາກະໄດ້ຢູ່ ແຕ່ວ່າ ໂອເຄ ທຸກຄົນເນາະ, ຕັດສິນໃຈລະ ເທຣດກຣາຟຂອງບິດຄອຍເດີທຸກຄົນເດີ. ເຫັນບໍ່ ຄືທີ່ຂ້ອຍເວົ້າເປະເລີຍເນາະ, ອໍເດີນີ້ເນາະ ສາມແທ່ງທຽນແດງທຸກຄົນເນາະ, ພັກໂຕຂຽວໄປເປັນທີ່ຮຽບຮ້ອຍເນາະ. ມາ ທຸກຄົນເນາະ, ສຳລັບຮອບນີ້ເດີເນາະ ກະເປັນການເປີດມີດຕິງເທຣດສົດໆເນາະ, ແບ່ງປັນເທັກນິກຂອງຂ້ອຍເນາະ. ສຳລັບທຸກຄົນທີ່ວ່າເຂົ້າມາຮ່ວມເນາະ, ເຂົ້າມາເບິ່ງເປັນກໍລະນີສຶກສາເດີທຸກຄົນເດີ. ຕາມໄດ້ສວນໄດ້ເນາະ, ຖ້າວ່າໃຜທີ່ວ່າຢາກເທຣດຕາມເນາະ, ແຕ່ວ່າຕ້ອງຍອມຮັບຄວາມສ່ຽງໃຫ້ໄດ້, ວິເຄາະໄປນຳກັນທຸກຄົນເນາະ. ເຮົາວິເຄາະຕົງກັນ ເຮົາຈະອອກຕາມເນາະ, ວິເຄາະບໍ່ຕົງກໍສວນໄດ້ທຸກຄົນເນາະ. ໂອເຄ ມາ ດຽວມາເບິ່ງນຳກັນເນາະ. ສຳລັບຕົ້ນທຶນ 500 ຫຼຽນເນາະ, ການເດີນເງິນເດີທຸກຄົນເດີ, ການເດີນເງິນທີ່ເປັນລະບຽບຂອງຂ້ອຍນີ້ ອໍເດີທຳອິດຈະໄປ 20 ເລີຍ, ອໍເດີທຳອິດຈະໄປ 20 ເລີຍ, ເສຍຈະຄູນເປັນ 40, ເສຍແລ້ວຈະຄູນເປັນ 80 ເນາະ, ຄູນເປັນ 160 ແລ້ວກໍຄູນໄປອີກເນາະ 320. ພາດຫ້າໄມ້ຕິດພັກ, ພາດຫ້າໄມ້ຕິດພັກເນາະ, ເພາະວ່າງົບຂອງເຮົາກໍແນ່ນອນ ເຮົາກໍແບ່ງອອກມາເທຣດໃນແຕ່ລະຮອບເນາະ, ເຮົາກໍມີຈຳກັດເນາະ, ມີລິມິດໃຫ້ມັນວ່າພາດຈັກໄມ້ເຮົາຈັ່ງຊິຢຸດເນາະ. ໂອເຄ ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ. ຕາມທີ່ຂ້ອຍສັງເກດມາຍ້ອນຫຼັງເນາະທຸກຄົນເນາະ, ຖ້າວ່າມັນລົງມາລັກສະນະແບບນີ້ເນາະ, ຄືແທ່ງນີ້ປຶບ ສາມຂຽວ ເຫັນບໍ່? ສາມຂຽວປຶບເນາະ, ສາມແດງ ສາມແດງເປັນຂຽວປຶບ ລົງມາສອງແດງຈັ່ງຊີ້. ຖ້າວ່າແທ່ງທຽນໂຕນີ້ເນາະ ຍັງຢູ່ໃນລັກສະນະແບບນີ້ເດີທຸກຄົນເດີ, ຂ້ອຍຈະຂໍຕາມຂາຍ, ຕາມຂາຍລົງມາຕໍ່ໃນອໍເດີນີ້ເດີເນາະ. ມັນມີໂອກາດທີ່ຈະສະຫຼັບລົງມາໄດ້ເນາະ, ມີໂອກາດເນາະ, ໃຊ້ຄຳວ່າມີໂອກາດສະຫຼັບລົງມາໄດ້ ເພາະວ່າເນັດວອລຸມກໍຊີ້ຂຶ້ນທຸກຄົນເນາະ. ມາເບິ່ງນຳກັນເດີ, ຖ້າວ່າເສັ້ນສີສົ້ມໂຕນີ້ເລີ່ມໂກ່ງເນາະ, ມັນອາດຈະປັບໂຕເປັນຂາລົງໄດ້ເນາະ. ມາເບິ່ງນຳກັນ, ອໍເດີນີ້ກໍຄ່ອນຂ້າງທີ່ຈະນິ່ງເນາະ. ຖ້າວ່າແທ່ງທຽນມັນນິ່ງຈັ່ງຊີ້ນີ້ກໍວິເຄາະຍາກເດີທຸກຄົນເດີເນາະ. ລົງມາຕິລູກ, ໂອ້ຍ ເປັນຂຽວນ້ອຍບໍ່ໄດ້ຕິ. ໂອ້ ເປັນຂຽວນ້ອຍທຸກຄົນເນາະ. ໂອ້ຍ ມັນລົງມາແທ່ງນີ້, ທີ່ຈິງແລ້ວມັນຄວນທີ່ຈະລົງຕັ້ງແຕ່ແທ່ງນີ້ແລ້ວທຸກຄົນເນາະ. ໂອ້ ໂອເຄ ມາທຸກຄົນເນາະ, ຂ້ອຍເຊື່ອໝັ້ນເນາະ, ຂ້ອຍເຊື່ອໝັ້ນວ່າມັນຕ້ອງມີແດງມາຈັກໄມ້ລະ. ມາ ໂອເຄ ປັບເງິນເນາະ ຄືທີ່ຂ້ອຍເວົ້າເດີ. ເບິ່ງເອົາເປັນກໍລະນີສຶກສາເດີທຸກຄົນເດີ. ອໍເດີນີ້ທຸກຄົນ ຂ້ອຍຈະຕາມຂາຍເດີ, ຂ້ອຍຕາມຂາຍເລີຍເນາະ, ຂ້ອຍຈະຕາມຂາຍໃຫ້ສຸດເລີຍມາເນາະ. ມັນຕ້ອງມີແດງມາຈັກໄມ້ແຫຼະ, ແຕ່ວ່າອໍເດີນີ້ນີ້ກະສ່ຽງຢູ່, ແຮ່ງຊື້ມາຫຼາຍຂະໜາດເນາະ, ແຮ່ງຊື້ມາຫຼາຍ, ແຕ່ວ່າໃນເມື່ອໄດ້ຕາມແລ້ວ ມາ ດຽວລອງເບິ່ງນຳກັນເດີ. ສາມຂຽວເນາະ, ຊິພັກໂຕແດງໄດ້ບໍ່? ອໍເດີນີ້ເປັນຕາຢ້ານ ແຕ່ວ່າແຮ່ງຊື້ເນາະ, ແຮ່ງຊື້ມາຫຼາຍຈັ່ງຊີ້. ມາລຸ້ນມານຳກັນ. ໂອ້ຍ ຈັ່ງໃດ ຈັ່ງໃດ? ໂອ້ ໜ້າຈະບໍ່ລົງອໍເດີນີ້ເນາະ. ປຶບ ໂອ້ ໂອເຄ ບໍ່ເປັນຫຍັງທຸກຄົນເນາະ. ຖ້າວ່າມັນມາໃນລັກສະນະແບບນີ້ເດີ ສະແດງວ່າກຣາຟນີ້ບໍ່ເປັນແນວໂນ້ມຂາລົງເນາະ, ມັນອາດຈະກັບໂຕແລ້ວກໍຂຶ້ນໄປຕໍ່. ໂອເຄ ບໍ່ເປັນຫຍັງ ມາ ໂອເຄ ປັບເງິນ ອໍເດີທີສາມເນາະ, ມາເບິ່ງນຳກັນ. ເພາະວ່າເຮົາຊິພາດຕາມເປົ້ານີ້ບໍ່ໄດ້ເດ້ເນາະ. ໂອ້ ອໍເດີນີ້ ໂອເຄທຸກຄົນເນາະ, ໃນເມື່ອໄດ້ຕັດສິນໃຈລະ ຕາມຂາຍເລີຍ. ໂອ້ ອໍເດີນີ້ສ່ຽງສຸດເດີທຸກຄົນເດີເນາະ, ອັນຕະລາຍຂະໜາດທີ່ວ່າຂ້ອຍກົດຂາຍໃນອໍເດີນີ້ເດີເນາະ. ເພາະວ່າຫຍັງເນາະ? ຖ້າວ່າມັນເປັນແນວໂນ້ມຂາຂຶ້ນເດີທຸກຄົນເດີ, ເປັນແນວໂນ້ມຂາຂຶ້ນນີ້ ມັນພັກໂຕລົງມາແດງຈັ່ງຊີ້ນີ້ ມັນຈະຂຶ້ນຂຽວຕໍ່ ເຫັນບໍ່? ຄືໂຕນີ້. ຖ້າວ່າມັນເປັນແນວໂນ້ມຂາລົງລົງມານີ້ ມີໂອກາດລົງມາສອງແດງເນາະ ຄືໂຕນີ້. ມັນມີສອງກໍລະນີເນາະ. ແຕ່ເປັນຫຍັງຂ້ອຍຄືກົດຂາຍເດີທຸກຄົນເດີ? ຄືທີ່ຂ້ອຍເວົ້າກ່ອນໜ້າເນາະ ໃນເມື່ອໄດ້ຕາມຂາຍຕ້ອງຕາມໃຫ້ສຸດເນາະ. ແດງ ອໍເດີນີ້ແດງ ໂອເຄ ກວ່າຊິແດງໄດ້ທຸກຄົນເນາະ ເຫັນບໍ່? ຖ້າວ່າໄດ້ຕາມຂາຍ ຕ້ອງຕາມໃຫ້ສຸດເນາະ ອາດຈະພາດໄມ້ທີໜຶ່ງ ໄມ້ທີສອງ ຢ່າມັນ ໄມ້ທີສາມຈະຄູນເງິນທຸກຄົນເນາະ. ເຫັນບໍ່? ໄດ້ກຳໄລມາ 16 ຫຼຽນເນາະ. ຫຼັງຈາກນັ້ນເຮົາວິນແລ້ວ ເຮົາກໍກັບມາເດີນເງິນ 20 ຫຼຽນຄືເກົ່າເດີ. ເປົ້າໝາຍຢູ່ທີ່ 50 ຫຼຽນເດີທຸກຄົນເດີເນາະ. ມາທຸກຄົນເນາະ ຂ້ອຍຈະຕາມຂາຍອີກ ມາ. ຖ້າວ່າມັນນິ່ງຈັ່ງຊີ້ນີ້ ເອົ້າ ໂອ້ ອໍເດີນີ້ທຸກຄົນເນາະ ມັນລົງມາແດງຫຼັງຈາກທີ່ເຮົາກົດຂາຍລົງມາແລ້ວເນາະ. ປ້າ ຄິດວ່າຊິເປັນຂຽວ ໂອ້ຍ ຕາຍເລີຍບາດ. ໂອ້ ລົງມາສາມແດງຈັ່ງຊີ້ກໍເສັດໂຈນຕິ. ໂອ້ ລຽບຮ້ອຍ. ໂອ້ ມັນລົງມາຕອນທ້າຍທຸກຄົນເນາະ. ໂອ້ ເສຍດາຍ ເສຍດາຍ ອໍເດີນີ້. ຄັນມັນລົງມາໄວກວ່ານີ້ນະ ອໍເດີນີ້ຂ້ອຍຊື້ເລີຍເນາະ ເພາະວ່າເຮົານັບເບິ່ງແທ່ງທຽນເນາະ ເຫັນບໍ່? ລົງມາ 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 ອີກ ໂອ້ໂຫ ບໍ່ໄດ້. ໂອ້ ເສຍດາຍ ເສຍດາຍ. ຖ້າວ່າໃນກໍລະນີທີ່ແທ່ງທຽນມັນປ່ຽນຕອນທ້າຍນີ້ ອັນຕະລາຍເດີທຸກຄົນເດີ ຄ່ອນຂ້າງທີ່ຈະອັນຕະລາຍຫຼາຍເດ້ ເພາະວ່າມັນອາດຈະຜິດພາດຈາກການວິເຄາະຂອງເຮົາເນາະ. ໂອເຄ ບໍ່ເປັນຫຍັງ ມາ ດຽວລອງເບິ່ງເນາະ ຖ້າວ່າເປັນແນວໂນ້ມຂາລົງ. ໂອເຄ ປັບເງິນອໍເດີນີ້. ໂອເຄທຸກຄົນ ອໍເດີນີ້ເດີ ຂໍຂາຍອີກໄມ້ໜຶ່ງ ມາ. ໂອ້ຍ ສະວິງແຮງວ່ະ. ສາເຫດທີ່ວ່າກົດຂາຍເດີທຸກຄົນເດີເນາະ ທຸກຄົນສັງເກດເຫັນເສັ້ນສີສົ້ມຕົວນີ້ບໍ່ເນາະ? ຖ້າວ່າເສັ້ນມັນຕັດລົງມານີ້ ມັນບົ່ງບອກເລີຍເນາະ ວ່າມັນຈະເປັນແນວໂນ້ມຂາລົງເນາະ. ຈຸດນີ້ນີ້ເອີ້ນວ່າເປັນຈຸດທຳມາຫາກິນຂອງຂ້ອຍກໍວ່າໄດ້ເນາະ. ຖ້າວ່າເສັ້ນມັນຕັດປຶບ ເຫັນບໍ່ເນາະ? ເຮົາມາເບິ່ງຍ້ອນຫຼັງ ເສັ້ນມັນຕັດລົງມາປຶບ ມັນຈະເທຂາຍລົງມາເລີຍເນາະ ເທຂາຍ ຂາຍ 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 ຂາຍລົງມາເນາະ. ໂອ້ ງາມ ອໍເດີນີ້ ໂອ້ໂຫ ງາມ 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 ງາມ. ໂອເຄ ແລະ ບັດນີ້ເດີທຸກຄົນເດີ ຖ້າວ່າແທ່ງທຽນແດງຕົວນີ້ເດີ ຕົວນີ້ມັນເປັນແດງ ມັນລົງມາຍາວນີ້ເນາະ ມີໂອກາດພັກໂຕ. ແຕ່ຖ້າວ່າແທ່ງທຽນນີ້ເປັນຂຽວເດີທຸກຄົນເດີ ມັນເປັນຂຽວຂຶ້ນສູງນີ້ ມີໂອກາດພັກໂຕແລ້ວກະລົງໄປຕໍ່ເນາະ. ມາ ປັບເງິນ ອໍເດີນີ້ທຸກຄົນ ມາ ຂ້ອຍຈະຂໍຕາມຂາຍອີກໄມ້ໜຶ່ງເນາະ ເພາະວ່າແທ່ງທຽນຂຽວມັນຄ່ອນຂ້າງທີ່ຈະຂຶ້ນໄປສູງເນາະ ພະຍາຍາມມັນຖືກແຮງຂາຍຕົບລົງມາອີກເນາະ. ມາເບິ່ງນຳກັນເດີເນາະ ອໍເດີນີ້ເສຍທີ່ແຕ່ວ່າ ໂອ້ຍ ໂອ້ ແຮງຊື້ກະແຮງເວີຍ ເສຍທີ່ແຕ່ວ່າມັນຂຶ້ນມາຍັງບໍ່ໃກ້ເສັ້ນຕົວນີ້ເນາະ. ຖ້າວ່າຂຽວຂຶ້ນມາປະມານນີ້ລະ ແຮງໝັ້ນໃຈເລີຍເນາະ. ໂອ້ ໂອ້ຍ ສະແດງວ່າແຮງຊື້ກະຫຼາຍເຕີບຕົວນີ້. ລົງມາໄດ້ບໍ່? ທັນບໍ່? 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 ກັບລົງມາຕິ. ໂອ້ ໜ້າຈະບໍ່ໄດ້ທຸກຄົນເນາະ. ໂອເຄ ໂອເຄ ຄືຖ້າວ່າແທ່ງທຽນຂຽວຕົວນີ້ເນາະ ມັນຂຶ້ນມາຕິດກັບເສັ້ນຕົວນີ້ນະ ມັນໃກ້ໆເສັ້ນຕົວນີ້ນີ້ ກາຣັນຕີໄດ້ເນາະວ່າມັນຈະລົງມາຕໍ່. ໂອ້ ອໍເດີນີ້ວະ. ໂອເຄ ປັບເງິນ ອໍເດີນີ້ທຸກຄົນເນາະ. ໂອ້ ໂອເຄ ຂາຍບາດໜຶ່ງມາ. ໂອ້ ສ່ຽງເວີຍ ອໍເດີນີ້. ໂອ້ຍ ລົງມາຍາວແທ້ວະ ມັນວິວໆເນາະ ມັນລົງມາຍາວໂພດທຸກຄົນເນາະ. ຖ້າວ່າມັນລົງມາໃກ້ຖານແນວຮັບເກົ່ານີ້ ຢ້ານມັນດີດຂຶ້ນໄປເນາະ ຢ້ານມັນກັບໂຕຂຶ້ນໄປໄວ. ມາລຸ້ນໄປນຳກັນທຸກຄົນເນາະ ເພາະວ່າຍ້ອນຫຼັງທີ່ຜ່ານມາຢ່າຟ້າວໄດ໋ ເຫັນບໍ່? ປຶບເນາະ ສອງຂຽວ ປຶບ ລົງມາສອງແດງ ເປັນຂຽວອີກ ລົງມາແດງ. ໂອເຄ ຖ້າວ່າມັນລົງມາກາຍຕົວນີ້ລະໝັ້ນໃຈເນາະ ລົງມາກາຍສອງແທ່ງທຽນຕົວນີ້ລະໝັ້ນໃຈໄດ້ເລີຍວ່າມັນຈະປິດແດງໃຫ້ເຮົາໄດ້. ໂອເຄ ສວຍ ໂອເຄ ພາດແດ່ວິນແດ່ເດີທຸກຄົນເດີ ແຕ່ກຳໄລເຮົາກໍມີ ເຫັນບໍ່? ນີ້ແຫຼະເນາະ ຫຼັກການໃນການເດີນເງິນຂອງເຮົາເນາະ ໃນການສ້າງກຳໄລທຸກຄົນເນາະ ອາດຈະພາດແລ້ວກໍວິນ ພາດແລ້ວກໍວິນ ແຕ່ວ່າເຮົາກໍມີກຳໄລມາ 52 ຫຼຽນເນາະ. ໂອ້ ແປັບດຽວເນາະ ເທຣດບໍ່ຮອດ 10 ນາທີຊ້ຳ. ມາ ໄປຕໍ່ມາ ເອົາໃຫ້ເຮົາມາຮອດ 100 ເບິ່ງດູ ຂໍໂລບຈັກບາດ. ອໍເດີນີ້ຂາຍອີກ ຂາຍ ຂາຍ ຂາຍ. ໂອ້ ກຳໄລຫຼາຍເດ້ມື້ນີ້. ໂອເຄ ໃກ້ຊິຮອດ 300 ແລ້ວເນາະ. ໂອເຄ ອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ເຈັດໄມ້ ແປດໄມ້ ກຳໄລທຸກຄົນເນາະ. ມາເບິ່ງນຳກັນ ອໍເດີນີ້ ວ່າມັນຈະລົງມາແດງເຮົາໄດ້ບໍ່ເນາະ. ໂອ້ຍ ຄືຂຶ້ນຂຽວລະບາດນີ້ ລົງມາຕິ. ໂອ້ຍ ອຶບ ອຶບ ໂອ້ ບໍ່ໄດ້ທຸກຄົນເນາະ. ໂອ້ຍ ບໍ່ເປັນຄືໂຕນີ້ວະ. ໂອເຄ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຄືຂ້ອຍເບິ່ງ ສັງເກດເບິ່ງຍ້ອນຫຼັງເນາະ ເຫັນບໍ່ ຄືໂຕນີ້ ປຶບ ປຶບ ອໍເດີນີ້ທຸກຄົນເນາະ ຕອນນີ້ມັນກຳລັງເປັນຄູ່ຢູ່ເນາະ ເຫັນບໍ່ ສອງແດງ ສອງຂຽວ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ ສາມຂຽວ ຄືທີ່ເວົ້າ. ໂອ້ຍ ລົງມາແດງ ໂອເຄ ຂາຍມາ ເປັນຂຽວເປັນແດງກໍຂາຍແຫຼະຈັງຫວະນີ້. ມາລຸ້ນມານຳກັນທຸກຄົນເນາະ ອໍເດີນີ້ນີ້ ຖ້າວ່າເຮົານັບເບິ່ງແທ່ງທຽນຍ້ອນຫຼັງເດີທຸກຄົນເດີເນາະ ໂຕນີ້ສອງແດງ ສອງແທ່ງທຽນຂຽວ. ໂອ້ຍ ສອງແດງປຶບ ໂອ້ ເປັນຫຼາຍຄູ່ແລ້ວເນາະ ໜຶ່ງ ສອງ ສາມ ສີ່ ໂອ້ ໂອ້ ອໍເດີນີ້ໜ້າຈະສະຫຼັບແລ້ວ. ໂອເຄ ໂອ້ ລົງມາຕິ ຄັນເກັ່ງນະ ລົງມາໄດ້ບໍ່? ເອີ ອີກ ໂອ້ຍ ບໍ່ລົງມາຊ້ຳ. ໂອເຄ ທຸກຄົນເນາະ ຖາມວ່າມັນ ໂອ້ ເສຍດາຍເນາະ ມັນເປັນຂຽວນີ້ ມັນຕ້ອງປິດແດງໃຫ້ເຮົາໄດ້ເນາະ. ໂອ້ ເປັນແທ່ງທຽນສະຫຼັບເດີທຸກຄົນເດີເນາະ ກາບເລີ່ມເປັນແທ່ງທຽນສະຫຼັບ. ມາ ໄປຕໍ່ເນາະ ເພາະວ່າຢາກໄດ້ກຳໄລໃຫ້ມັນຮອດ 100 ແລ້ວເນາະ ຕັ້ງເປົ້າໝາຍສູງຂຶ້ນເນາະ. ອໍເດີນີ້ 80 ໂອເຄທຸກຄົນ ອໍເດີນີ້ຂາຍ ເປັນຂຽວນີ້ຂາຍເລີຍ. ຈຸດນີ້ນີ້ມີໂອກາດເດີ ມີໂອກາດເນາະ. ຖ້າວ່າມັນບໍ່ທະລຸເສັ້ນສີສົ້ມຂຶ້ນໄປນີ້ ເຮົາໝັ້ນໃຈໄດ້ເນາະ ເຮົາໝັ້ນໃຈວ່າມັນຈະລົງມາຕໍ່ໄດ້. ເອີ ເຫັນບໍ່ທຸກຄົນ? ຖ້າວ່າມັນທະລຸເສັ້ນສີສົ້ມຂຶ້ນໄປນີ້ ກຽມຖອດໃຈເນາະ, ແຕ່ວ່າຖ້າວ່າມັນບໍ່ທະລຸ ຈັ່ງໃດມັນກໍລົງມາເນາະ ຕາມປະສົບການ 50 ປີເດີທຸກຄົນເດີ ທີ່ໄດ້ສຶກສາມາ. ວ່າຢອກເນາະ ອາຍຸຍັງບໍ່ຮອດ 50 ຊ້ຳ. ໂອເຄ ມາ ໂອເຄ ອໍເດີນີ້ຕີລັງກາວິນ. ໂອ້ໂຫ ງາມໆ ເຫັນບໍ່? ນີ້ແຫຼະການເດີນເງິນທີ່ເປັນລະບຽບເນາະ. ເຫັນບໍ່? ຄືຂ້ອຍໄດ້ເຮັດຄລິບລົງໄປເນາະ ກໍມີທີມງານມາຄອມເມັນວ່າ ເດີນໃຫ້ເບິ່ງແດ່ເນາະ ການເດີນເງິນໃຫ້ເປັນລະບຽບ. ແບບນີ້ແຫຼະເນາະທຸກຄົນເນາະ ເຮົາເສຍເຮົາຈັ່ງຄູນເງິນເນາະ. ເຖິງແມ່ນວ່າວິນເຮົາຈະເດີນໄມ້ນ້ອຍເນາະ ໝັ້ນໃຈເຮົາກໍໄປສະເໝີ ໄປສະເໝີຄືເກົ່າເນາະ ພາດເຮົາຈັ່ງຄູນເງິນ. ມາ ອໍເດີນີ້ ຕາມຊື້ເບິ່ງດູບາດນີ້ ຊື້ ລອງເບິ່ງເດີທຸກຄົນເດີ ອໍເດີນີ້ເດີເນາະ. ເພາະວ່າສັງເກດເບິ່ງຈຸດນີ້ເນາະ ຈຸດນີ້ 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 ມັນມີແຮງຊື້ເຂົ້າມາແລ້ວ. ແຕ່ທີ່ຈິງກໍມັກນະ ມື້ນີ້ມັກຂາຍ ມັກຂາຍຫຼາຍກວ່າເນາະ ແຕ່ມັນໃກ້ຖານແນວຮັບຈັ່ງຊີ້ກະຊື້ແຫຼະເນາະ ແຮງຊື້ເລີ່ມເຂົ້າມາແລ້ວເດ້ ລົງມາແບບນີ້ນີ້. ໂອເຄ ງາມ ອໍເດີນີ້ງາມ ຈັ່ງໃດກໍຕ້ອງປິດຂຽວງາມໆ. ເຮີ້ຍ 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 ຢ່າເຮັດຈັ່ງຊັ້ນ ຢ່າຢອກກັນ ຢ່າຢອກກັນ. ໂອເຄ ສວຍ ອີກໄມ້ໜຶ່ງທຸກຄົນເນາະ ອີກໄມ້ໜຶ່ງເດີ ອີກໄມ້ໜຶ່ງນີ້ກຳໄລຂ້ອຍຕາມເປົ້າເລີຍ 100 ຫຼຽນເນາະ ຖືວ່າ 20% ຂອງຕົ້ນທຶນເລີຍເນາະ. ດຽວເຮົາມາເບິ່ງນຳກັນເດີວ່າຂ້ອຍຈະເຮັດໄດ້ບໍ່. ມາ ມາລຸ້ນມານຳກັນທຸກຄົນເນາະ ໄມ້ນີ້ອາດຈະເປັນໄມ້ສຸດທ້າຍຂອງເຮົາໃນຮອບນີ້ເນາະ ເພາະວ່າກຳໄລແບບເກີນເປົ້າຫັ້ນນະ. ໂອເຄ ຂາຍ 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 ຂາຍ. ຖ້າວ່າມັນບໍ່ທະລຸເສັ້ນສີສົ້ມຂຶ້ນໄປເດີທຸກຄົນເດີ ເຮົາກາຣັນຕີໄດ້ວ່າມັນຈະລົງມາແດງຕໍ່ເນາະ. ມາລຸ້ນມານຳກັນ ອໍເດີນີ້ ແຕ່ວ່າແຮງຊື້ກໍເລີ່ມມີແລ້ວເນາະ ແຮງຊື້ນີ້ເລີ່ມມີແລ້ວ ເຫັນບໍ່ທຸກຄົນ? ເສັ້ນສີສົ້ມຕົວນີ້ເລີ່ມໂກ່ງແລ້ວເນາະ ເລີ່ມງໍລະ. ລົງມາອີກໄມ້ໜຶ່ງ ອໍເດີນີ້ ມາ ປາດ ມາຂຶ້ນນິ່ງຄັກແທ້ວະ. ໂອ້ ເປັນຂຽວໜ້ອຍ ລົງມາຕິ ຕຶບ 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 ນີ້ ວ່າແລ້ວ. ໂອ້ ທຸກຄົນເນາະ ເສຍດາຍມັນລົງມາອໍເດີນີ້ ນີ້ ອີກໜ້ອຍດຽວ ອີກໜ້ອຍດຽວ ໜ້ອຍດຽວເທົ່ານັ້ນເນາະ ອີກໜ້ອຍດຽວເທົ່ານັ້ນ. ໂອ້ ແຮງຊື້ເລີ່ມເຂົ້າມາແລ້ວເດີບາດນີ້ນະ. ໂອເຄ ມາ ປັບເງິນ ມາ ທຸກຄົນເນາະ ອໍເດີນີ້ເດີ ຂາຍອີກບາດໜຶ່ງ ຂາຍ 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 ຂາຍ. ອໍເດີນີ້ ອໍເດີແບບວັດໃຈເດີ ຄ່ອນຂ້າງທີ່ຈະສ່ຽງເດີ ອໍເດີນີ້. ຖ້າວ່າມັນລົງມາບໍ່ຈຳຕົວນີ້ນີ້ ມາລຸ້ນມານຳກັນເນາະ ວ່າມັນຈະລົງມາທະລຸບໍ່ ທະລຸບໍ່ ຈຸດເກົ່າ. ຖ້າວ່າມັນກາຍສອງແທ່ງທຽນຕົວນີ້ ກາຣັນຕີໄດ້ທຸກຄົນເນາະ ກາຣັນຕີໄດ້ວ່າມັນຈະປິດແດງເຮົາ. ຖ້າວ່າວິນອໍເດີນີ້ເຮົາໄດ້ກຳໄລຕາມເປົ້າແລ້ວຮອບນີ້ເນາະ ກຳໄລແບບເກີນເລີຍນະ. ເຫັນບໍ່ທຸກຄົນ? ລຽບຮ້ອຍ. ໂອ້ໂຫ ໂຄດງາມເລີຍ. ໂອ້ໂຫ ສວຍ. ກຳໄລ 105 ຫຼຽນໃນຮອບນີ້ທຸກຄົນເນາະ ຕົ້ນທຶນ 500 ຫຼຽນເດີ. ເຫັນບໍ່? ອາດຈະພາດແດ່ ວິນແດ່ ແຕ່ວ່າການເດີນເງິນທີ່ເປັນລະບຽບ ກຳໄລທຸກຄົນເນາະ. ນີ້ແຫຼະໃນການວິເຄາະເນາະ. ໂອ້ໂຫ 340 ຫຼຽນມື້ນີ້ ເບົາໆ ທຸກຄົນເນາະ ກຳໄລຕາມເປົ້າແລ້ວເດີ 20 ປາຍເປີເຊັນເນາະ 20 ປາຍເປີເຊັນຂອງຕົ້ນທຶນເນາະ. ໂອເຄ ປະມານ 21 ເປີເຊັນທຸກຄົນເນາະ. ກໍຖືວ່າປະມານນີ້ສຳລັບຮອບນີ້ເນາະທຸກຄົນເນາະ. ກຳໄລແບບຕາມເປົ້າ. ໂອເຄ ພໍລະ ພໍໃຈລະເນາະ. ເຫັນບໍ່? ໃນຫຼັກການການວິເຄາະທຸກຄົນເນາະ ເຮົາກໍບວກໃສ່ການເດີນເງິນຂອງເຮົາເນາະ ຄວາມໝັ້ນໃຈເນາະ ແລ້ວກໍຄວາມຮູ້ທີ່ເຮົາໄດ້ສຶກສາ ເຮົາໄດ້ສະສົມມາເນາະ. ຖ້າວ່າເຮົາມີເທັກນິກການວິເຄາະກຣາຟທີ່ແມ່ນຢຳເນາະ ເຮົາບໍ່ພາດເກີນງົບເນາະ ອາດຈະພາດແດ່ວິນແດ່ ເຫັນບໍ່? ຄືຂ້ອຍນີ້ພາດແດ່ວິນແດ່ ແຕ່ວ່າຂ້ອຍກໍມີກຳໄລເນາະ. ນີ້ແຫຼະ ໜຶ່ງເນາະ ເຮົາມີລະບຽບວິໄນກັບຕົນເອງໃນການເດີນເງິນເນາະ ບໍ່ໝາຍຄວາມວ່າໄມ້ໃດກໍຊິໃສ່ແບບເຕັມຮ້ອຍເຕັມຮ້ອຍເລີຍ ບໍ່ແມ່ນ. ເຮົາພາດເຮົາຈັ່ງຄູນເງິນຂຶ້ນໄປເນາະ. ອັນນີ້ແຫຼະ ການເທຣດເກັບກຳໄລທຸກຄົນເນາະ ເຮົາເຮັດໃຫ້ມັນງ່າຍ ມັນກໍຈະງ່າຍເນາະ. ໂອເຄທຸກຄົນ ສຳລັບຮອບນີ້ຖືວ່າເອົາປະມານນີ້ເນາະ. ກະຢາກແນະນຳໃຫ້ທຸກຄົນຕັ້ງໃຈສຶກສາເນາະ ຝຶກເທຣດ ຝຶກຝົນ ໃຫ້ຕົນເອງມີສະກິລເນາະ ການວິເຄາະກຣາຟທີ່ອັດຕາການຊະນະທີ່ສູງນະທຸກຄົນເດີ. ໂອເຄ ເອົາ ເຈີກັນໃໝ່ຮອບຕໍ່ໄປທຸກຄົນເນາະ ເອົາໄວ້ມື້ໜ້າມາສຶກສານຳກັນໃໝ່ເດີ. ໂອເຄ ສຳລັບຮອບນີ້ຂອບໃຈທຸກຄົນທີ່ວ່າ